ສະບາຍດີພີ່ນ້ອງໝົດສຸຜູ້ສຸຄົນ. ໂອ້ຍ ໝຸ່ນຂວ້າງໆ. ອັນນີ້ອົ້ນຊິມາໝົກປານິນໃສ່ປີເດີພີ່ນ້ອງເດີ. ປີກະປີໃນເຮືອນນີ້ແຫຼະພີ່ນ້ອງ. ຕາເສຍດາຍຄັກເສຍດາຍແນ່ພີ່ນ້ອງ. ເບິ່ງ ພາກັນມ້ຽນຊິງເດີພີ່ນ້ອງເດີ ມ້ຽນຊິງ ຍັງບໍ່ທັນໄດ້ແລ້ວພີ່ນ້ອງ ຍັງຊິໄດ້ເຊັດອີກຢູ່ນີ້ນະ ເພາະເຮົາເຮັດກິນແລ້ວມັນກະຊິເປື້ອນອີກ. ນີ້ ອະນາໄມ ເກັບໃນລູກກະທຽມ ຂົນມາໄວ້ຄືນລູກ ເຄື່ອງຂອງມື້ນີ້ ແລ້ວກະມາເຊັດໂຕະນີ້ ອະນາໄມ. ເສຍດາຍ ມື້ວານນີ້ອົ້ນບໍ່ຢູ່ ອົ້ນໄປຂຶ້ນໄປເອົາໝາກມ່ວງກັບສາວນອມພີ່ນ້ອງ ມາ ປາດໂທ້ ງົວເຮັດໝາກກ້ວຍງ່າວພີ່ນ້ອງເອີຍ ໝາກກ້ວຍໜ່ວຍຍາວໆນະ ໝົດເລີຍພີ່ນ້ອງ. ປະຕູຮົ້ວນະອັດເດີພີ່ນ້ອງເດີ ບໍ່ແມ່ນບໍ່ອັດ ແຕ່ມັນດ່ອງເຂົ້າໄດ້ພີ່ນ້ອງເອີຍ ເພາະວ່າທາງນະມັນສູງເນາະ ມັນດ່ອງເຂົ້າມາຫັ້ນນະພີ່ນ້ອງ ງົວນະ. ຈັກອົ້ນຊິວ່າແນວໃດພີ່ນ້ອງເອີຍ. ໜໍ່ໄມ້ກະປົງມາສອງໜໍ່ນະ ໜໍ່ບັກໃຫຍ່ ແໜງອີກພຸ້ນ ສະປາບ ອົ້ນວ່າຊິຫັກແກງວ່າກິນກັບລູກພີ່ນ້ອງເອີຍ ມາກະບໍ່ໄດ້ຫຍັງ ມັນເຮັດໝົດ. ໄປ ໄປໂຕະ ເຂົ້າໄປ ເຂົ້າໄປ ດຶງນ້ອງເຂົ້າໄປລູກ ມັນແດດນີ້ລູກ ໄວ. ເກັບຜັກອີ່ຕູ່ກ່ອນພີ່ນ້ອງ. ປ້າ ໝາກເລັ່ນເຮົາກະສຸກຫຼາຍລະນະ ໝາກເລັ່ນ. ຫາຄຸມາໃຫ້ແມ່ນະ ໄວ້ລູກ ໄວ້ ແມ່ຊິເກັບໝາກເລັ່ນເລີຍນີ້ ໄວໆ. ຫາຄຸມາຕັດຕອງເດີພີ່ນ້ອງເດີ ຊິເຮັດໝົກປາຫັ້ນແຫຼະ. ເອົາມາຕາກແດດໃຫ້ມັນຫ່ຽວຊະກ່ອນເນາະພີ່ນ້ອງເນາະ. ຜັກອີ່ຕູ່ເຮົາກະຢູ່ພຸ້ນພີ່ນ້ອງເອີຍ ໄປເກັບກ່ອນ. ມີແຕ່ຄວາຍມົດແດງໄພທາງໃນນີ້ກະພີ່ນ້ອງເອີຍ. ໝາກເລັ່ນກະສຸກຫຼາຍໆ. ເອົາຄຸມາລູກ ຄຸມາ. ເກັບຜັກອີ່ຕູ່ ມາລູກມາ ຄຸຫະ. ເອີ ບັກນະຊິມາແລ້ວ ບັກນະ ມາເອົານ້ອງເຂົ້າຮົ່ມຊະລູກ ບໍ່ມາກະຢ່າ ໄປ ໄປ ແດດ. ໝາກເລັ່ນພີ່ນ້ອງ ສັກຄຸ. ຄັນເຮົາບໍ່ເກັບມັນກະຊິເນົ່າເດ້. ໝາກເຫີມໝາກເຫມກະເກັບເລີຍ. ເຮັດຫຍັງກະບໍ່ເປັນເຮັດພີ່ນ້ອງ ອົ້ນນະ ຍາກລູກຄືໃນນີ້ແຫຼະ. ເຫັນແມ່ມານີ້ກະຢາກມານຳນີ້ ເກັບໝາກເລັ່ນນີ້ ໄຫ້ຮ້າຍກັນຢູ່ສອງອ້າຍນ້ອງ. ທາງພີ້ກະເກັບເລີຍເດີພີ່ນ້ອງເອີຍ ເຫີມໆເຫມໆ ເກັບເລີຍ. ເອົາ ເກັບໝາກເລັ່ນກ່ອນ ເກັບຜັກອີ່ຕູ່ພີ່ນ້ອງ. ໂອ້ຍ ເນົ່າແລ້ວກະມີພີ່ນ້ອງເອີຍ ນະ ເນົ່າ ແຕ່ມັນເນົ່າເຮົາກະບໍ່ເອົາເນາະ ປະມັນເນົ່າຄານີ້ແຫຼະ. ບັດນີ້ກະອົ້ນຫໍ່ບໍ່ໄດ້ຖ່າຍພີ່ນ້ອງເອີຍ ຍາກອໍໂຕ້ພີ່ນ້ອງ ແລ້ວລຽບຮ້ອຍ ແລ້ວພີ່ນ້ອງ ສຸກແລ້ວລຽບຮ້ອຍ. ແກະບອນ ແກະລູກ ແກະຈັກອັນແຫຼະ ແກະມາໃສ່ຕົວນີ້. ໝົກບໍ່ໄດ້ໃສ່ເຂົ້າເບືອໃສ່ໄຂ່ບໍ່ລູກ ໃສ່ເລີຍ ແກະມາເທໃສ່ນີ້ໂລດນີ້. ໂອ້ຍ ແຊບ ມັນແຊບອັນນີ້ ບໍ່ຢາກຕົວະ. ມາພີ່ນ້ອງ ໝົກ ອົ້ນກະໄປວຽກຫາກະມາອີກເດີພີ່ນ້ອງເດີ ຄ້າງໄວ້ໃຫ້ນ້ອງບອນກັບອໍໂຕ້ຢູ່ນຳກັນ ພາໄປພາມາ ມາກິນເຂົ້າພີ່ນ້ອງ ຫິວເຂົ້າແລ້ວອົ້ນກະໄດ້. ແມ່ນໄປເບິ່ງ ສະບາຍດີພີ່ນ້ອງ ມາ ສະບາຍດີ ໝົກປາພີ່ນ້ອງເອີຍ ໝົກໃສ່ໄຂ່ ບໍ່ມີເຂົ້າເບືອ ບໍ່ໃສ່ເຂົ້າເບືອ ໃສ່ໄຂ່ໃສ່ປີ ແຊບບໍ່ລູກ? ແຊບມາກ ແຊບແຮງ. ໝົກປານິນ. ເຂົ້າອໍໂຕ້ໄວ້ໃຫ້ອໍໂຕ້ພີ່ນ້ອງ ອໍໂຕ້ນອນເດີພີ່ນ້ອງເດີ. ຊົງນົມບໍ່ຢູ່ ວ່າມັນຕື່ນ. ມັນຕື່ນມັນງ່າຍ ເພື່ອຊິຊົງໃຫ້ມັນນີ້ແຫຼະ ບໍ່ໂຕລະ. ວ່າມັນຕື່ນມັນຊິໄຫ້ ມັນຂໍໄປຊິຊົງອີກ. ບໍ່ຕ້ອງສົ່ງດອກ ນ້ອງຕື່ນແລ້ວແມ່ຊິປ້ອນເຂົ້າ. ໂດຍ. ມັນຢາກຈາງພີ່ນ້ອງ ຕື່ມປາແດກອີກໜ້ອຍໜຶ່ງພໍດີ. ເອົາ ມັນວ່າພໍດີບໍ່? ເອີ ເຮົາບໍ່ຕ້ອງເນາະ. ນ້ອງໄຫ້ຫາແມ່ບໍ່ລູກ? ໄຫ້ ໄປເຮົາເຈົ້າ ໄປກັບຜູ້ ຫຶ? ໄປກັບຜູ້ ເຮົາອູ້ມກັບແມ່ ເຮົາອູ້ມໄດ້ ງອມຂີ້ງຸເອົາ ອູ້ມໄດ້ຈ້ະ ຈະມາຮອດເບິ່ງໂທລະສັບ. ເພິ່ນຊິບໍ່ເຫັນແມ່ບໍ່ຈັກ ພີ່ນ້ອງເລາະຫາແມ່ບັດນີ້. ເພິ່ນເຮັດແນວຫຍົວະນ້ອງ ຮອດຕູ້ ຮອດແມ່ມາ. ຈະຫຍົວະນ້ອງນີ້ບໍ່? ມັນກໍໄຫ້ຢູ່ ແຕ່ກໍຍັງໄຫ້ຄືເກົ່າ ບໍ່ໄຫ້ຄືເກົ່າຈ້ະ. ໄປວຽກແປັບໜຶ່ງ ໂອ້ຍ ໄປແປັບດຽວ ແລ້ວມັນກໍໄປເມົາ ວ່າໂອ້ຍແຕ່ມັນກໍໄປເຜົາ. ເຂົາເອົາມັນເຂົ້າມາ ເປີດໂທລະສັບແລ້ວ ລົງນົມ. ໝາກເລັ່ນກໍເກັບໄດ້ຫຼາຍເຕີບ ໝາກເລັ່ນນະພີ່ນ້ອງເອີຍ. ຫຼາຍແລ້ວ ໃຫ້ນ້ອງບອນລ້າງ ນ້ອງບອນເອົາເຂົ້າຕູ້ໄວ້. ນ້ອງອອໂຕ້ນອນແລ້ວບັດນີ້ ເຮັດວຽກງ່າຍ ຖູເຮືອນ ຊັກເຄື່ອງ. ບ່າວເຕ້ໂທມາບອກວ່າ ມື້ແລງອາດຈະບໍ່ໄດ້ມາ ມື້ແລງພີ່ນ້ອງ ເພາະວ່າເຄື່ອງເຂົ້າສາງຫຼາຍ. ໂອນວ່າ ເອີ ບໍ່ມາກໍບໍ່ມາ ນອນພຸ້ນແຫຼະ. ມີແຕ່ພໍ່ກໍບໍ່ຢາກມານຳນີ້. ພໍ່ເຈົ້າແຮ່ງຢາກມາລູກເອີຍ. ມາລົມເດີ ເຂົາກໍບໍ່ຢາກມານຳ. ມື້ແລງອາດຈະ ສາວນ້ອງອາດຈະມານອນນຳ ເພິ່ນຊິມາເອົາໝາກມ່ວງ. ເພິ່ນຊິມາຕອນແລງ ປິດຮ້ານເນາະ ປິດຮ້ານຕອນແລງ ປິດຮ້ານແລ້ວຮຽບຮ້ອຍແລ້ວ ເພິ່ນຊິມາ ມານອນນີ້ ນອນຢູ່ເຮືອນໂອນນີ້ແຫຼະ ຕື່ນແຕ່ເຊົ້າ ໄປເອົາໝາກມ່ວງບັດນີ້ ເພິ່ນຊິເອົາໝາກມ່ວງມາຂາຍ ໝາກມ່ວງເອົາໄປມື້ວານນີ້ຮະ. ເຂົາເຈົ້າສັ່ງໝົດແລ້ວ ເພິ່ນເວົ້າ ໝາກມ່ວງ 400 ປາຍ. ທ່ຽງບໍ່ແມ່? ແລ້ວແມ່ຊິມອດນ້ຳມາເດີ ໄປມອດກ່ອນລູກໄປ. ນ້ຳຍັງບໍ່ເຕັມ ຕ້ອງເອົາກ່ອນ. ມອດກ່ອນລູກ ມອດຊິເປີດໃໝ່ມັນຈຶ່ງແຫ້ງ. ເອົາກິນເຂົ້າແລ້ວເປີດເນາະແມ່. ນ້ອງໄຫ້ເລາະຫາແມ່ບໍ່ລູກ? ຫຶ? ເລາະ ເລາະ ເລາະອ້ອມເນາະ. ອ້ອມແລ້ວກໍມາສ່ອງເບິ່ງ ສ່ອງອັນຕະແມ່ຜົວເຮືອນຊ້າຢູ່. ນ້ອງອອໂຕ້ນະຄົບປີ 5 ເດືອນ ຫຼື 6 ເດືອນບໍ່? ປີ 5 ເດືອນ. ໂອນກໍບໍ່ຈື່ພີ່ນ້ອງ ເດືອນ 10 ເດືອນ 10 ວັນທີ 29 ກະປີໜຶ່ງ 29 ເດືອນ 11 ກະ 1 ເດືອນ 29 ເດືອນ 12 ກະ 2 ເດືອນ ເດືອນ 1 ກະ 3 ເດືອນ 2 ກະ 4 ເດືອນ 2 ກະ 4 ເດືອນ 3 ນະ 5 6 ເດືອນພີ່ນ້ອງ ປີ 6 ເດືອນ ປີ 6 ເດືອນນະ ອອໂຕ້ ປີ 6 ເດືອນ ເດືອນນີ້ນະ 11 ເນາະ. ເອົາໄວ້ແລ້ວແມ່ ເດືອນ 29 1 ເດືອນ 12 2 ເດືອນ ເດືອນ 1 3 ເດືອນ ເດືອນ 2 4 ເດືອນ 3 29 5 29 ເດືອນ 4 6 ເດືອນ ປີ 6 ເດືອນ. ເຂົາເຈົ້າຖາມວ່າລູກເຈົ້າຈັກເດືອນ? ປີ 4 ເດືອນ ປີ 4 ເດືອນ ປີ 6 ເດືອນນະ ປີ 6 ເດືອນນີ້ແຫຼະ. ເອົາໂຕ ຕະກີ້ເຮົາຍິນແຕ່ວ່າປີ 4 ເດືອນກໍເຖິງແລ້ວ. ເຈົ້າກໍມາເວົ້າອີກປີ 4 ເດືອນ. ແມ່ລືມລູກ ແມ່ເປັນບ້າແລ້ວ ແມ່ລືມແລ້ວລູກ ແມ່ຄິດຫຼາຍ. ມັນຫຼາຍ ມັນເຖິງແລ້ວກໍລືມນະແມ່ເນາະ. ບອກ FC ບອກປ້າລຸງວະ ບອກມາ. ເອົາ ເປັນຫຍັງຄືບໍ່ໄດ້ໄປໂຮງຮຽນ? ໂຮງຮຽນພັກເດີປ້າລຸງ. ຄູລວມ. ແມ່ ຕອນນັ້ນ FC ຖາມວ່າ ອ້າວ ນ້ອງວັນຄືບໍ່ໄປໂຮງຮຽນ? ໂຮງຮຽນພັກພີ່ນ້ອງ. ມື້ນີ້ເຮົາຊິໄປຕັດຜົມນະ ໄປຕັດຜົມກໍບໍ່ໄດ້ແລ້ວຄື ໄປຕັດຜົມໃຫ້ນ້ອງຕື່ນກ່ອນລູກເອີຍ. ນ້ອງເອີຍ ໃຜຈະຢູ່ນຳນ້ອງ? ລອງສຽງນີ້ແມ່ ມີສຽງ ມີສຽງໄຫ້ແມ່ນະ ຫຼືວ່າລ້ຽງໂອໂຕ້ແມ່ ຈັກໜ້ອຍມັນຊິຕື່ນ. ໂອໂຕ້ມາກິນເຂົ້າເດີ. ລືມຮ້ອງໂອໂຕ້ມາກິນເຂົ້າພີ່ນ້ອງ. ພໍ່ໂອໂຕ້ຈຶ່ງດື້ນ້ອງເອີຍ ປີ 6 ເດືອນນະ ພໍ່ຈຶ່ງດື້. ປີ 6 ເດືອນເຕັມນະ. ປີ 4 ເດືອນມັນກໍຢູ່ເນາະ. ໝົກປາໃສ່ປີແຊບໆ ໂຕ ກໍປີ 7 ເດືອນ ປີ 8 ເດືອນ ປີ 9 ເດືອນ ກໍປີ 10 ກໍ 2 ປີ ນັ້ນແຫຼະ. ເຈົ້າກໍ ເດືອນນີ້ເດືອນ 4 5 6 7 8 9 ອີກ 5 ເດືອນ ອີກ 5 ເດືອນເຈົ້າກໍຮອດ 9 ປີ. ນ້ອງບອນນີ້ເກີດວັນທີ 9 ເດືອນ 9 ພີ່ນ້ອງ ແລ້ວກໍປີ 2016 ຕ່າງແຕ່ວ່າເລກ 6 ມັນຫັນລົງກັບຫັນຂຶ້ນນະພີ່ນ້ອງ ພໍດີ. ປີ 2016 ເດືອນ 9 ວັນທີ 9 ເກີດວັນສຸກ ວັນສຸກເກີດຕອນແລງ ຕອນແລງສ່ຳ ຕອນແລງຫັ້ນ ນ້ອງບອນອອກຈາກຫ້ອງຜ່າຕັດປະມານ 4 ໂມງແລງ 4 ໂມງ. ສອງອ້າຍນ້ອງນີ້ເກີດຕອນແລງນະພີ່ນ້ອງ ອອໂຕ້ກໍເກີດຕອນແລງຄືກັນ ຊ່ວງໄລຍະເວລາຄືກັນພີ່ນ້ອງເນາະ. ແຕ່ບໍ່ມັນຈັ່ງດື້ຄືກັນ. ດື້ຄືກັນ ຄືກັນຫວ່າງໃດ? ດື້ຄືກັນຫັ້ນເດ້ ດື້ຄືກັນຫັ້ນເດ້. ເຈົ້າກໍຮູ້ວ່າຕົວເອງດື້ບໍ່ລູກ? ແລ້ວເຮັດແນວໃດລະຮູ້ວ່າຕົວເອງດື້? ຫຶ? ຮູ້ຕົວເອງດື້ເຮັດແນວໃດລະບັດນີ້? ເອົາ ໂອເຄ ໄປກ່ອນພີ່ນ້ອງ ມັນຊິຍາວເນາະພີ່ນ້ອງເນາະ. ຄລິບນີ້ກະລົມກັບລູກສອງຄົນພີ່ນ້ອງ ປະສອງອ້າຍນ້ອງຢູ່ນຳກັນ ໄປວຽກຫາກະມາພີ່ນ້ອງ ກະໄປແປັບດຽວ ໄປກັບແມ່ນ້ອຍພີ່ນ້ອງ. ໄປແລ້ວພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍ ບາຍ.